ຕອນ ສະບາຍດີທຸກຄົນ ສະບາຍດີປີໃໝ່ 2026 ທຸກຄົນເນາະ. ນີ້ກໍຄືບັນຍາກາດເນາະ ອາລາທະນາອັນເຊີນພະບາງເນາະ ລົງຈາກຫໍ ເພື່ອໄປສະຖິດຢູ່ທີ່ວັດໃໝ່ເນາະ ເພື່ອຫົດສົງເນາະ. ສຳລັບຕອນນີ້ເພິ່ນກໍອັນເຊີນລົງມາແລ້ວເນາະ ຫຼັງຈາກທີ່ເພິ່ນເຮັດພິທີທາງສາສະໜາເນາະ ເປັນທີ່ຮຽບຮ້ອຍແລ້ວ ກໍຈະມີຜູ້ຄົນເນາະ ມາເຕົ້າໂຮມກັນເນາະ ຢູ່ຄຸ້ມພະລາຊະວັງເກົ່ານີ້ເນາະ ຢູ່ຕໍ່ໜ້າຫໍພະບາງນີ້ເນາະ ເປັນຈຳນວນຫຼາຍເລີຍເນາະ. ຄົນ ມາແຫ່ມື້ນີ້ເນາະ ມາຫຼາຍນະນີ້. ສ່ວນຫຼາຍກໍຈະເປັນຊາວນະຄອນຫຼວງພະບາງເລີຍເນາະ. ລາຍແຕ່ງໂຕເນາະ ງົດງາມເລີຍ ເປັນເອກະລັກເນາະ. ຂະບວນແຫ່ມາທີ່ວັດໃໝ່ນະ ຕໍ່ໜ້ານີ້ເນາະ ຈາກພະລາຊະວັງເກົ່າ ຈາກຫໍພະບາງມານີ້ນະ ທີ່ວັດໃໝ່ນີ້. ຫຼາຍໆນະ. ສາວນະ ຜູ້ງາມໆ ສາວຫຼວງພະບາງ. ມັນເຢັນ ເຢັນ 你跟我说什么话有大风？什么东西？你那个这个这个这个，怎么样？这个有是不是？哦。 妹妹，你说什么话哟？你跟我讲的什么？你多打两遍嘛，有时候没看到。啊，多打两遍，多打两遍。 ນີ້ນະ ມັນກໍຈະອັນເຊີນມາສະຖິດຢູ່ທີ່ວັດໃໝ່ນີ້ນະ ຫຼວງພໍ່ຊົງ ຈາກມື້ນີ້ຮອດວັນທີເນາະ ວັນທີ 19 ເນາະ 3 ມື້. ຄູບາອາຈານທ່ານທັງນຳ ແລະ ທັງຜູ້ທີ່ເປັນຕ້ອງສົມຕາມມັນບໍ່ພ້ອມສະເໝີກັນ ສັນຕິເກ ອັນຢູ່ໃນທີ່ໃກ້ ແລະ ທີ່ໄກ ອາຍັນໂຕ ຂໍເຊີນຍາດຕາສະເດັດເຂົ້າມາໃນສະຖານທີ່ນີ້ ມາປັດຕາອະນຸໂມທະນາຮັກສາສິນ ຟັງທຳໃຫ້ທານນຳເຈົ້າມູລະສັດທາທັງຫຼາຍ ອາສະນະວັນນີ້ອັນເປັນຄຳສອນແຫ່ງພະສິນລະວົນພຸນດີນາ ດູລາທັງເສສະສັບປຸລິໂສນັນຕຸ ຈົ່ງຕັ້ງໂສຕາປົງເຈດຕະນາລົງດາ ຕັ້ງຄະນິກາສະມາທິ ພະອົງຊົງນະມັດສະການຟັງອຸທານທີ່ຈະກ່າວເປັນອາການະບັນດີເທີນ. ທຳມະສະວະນະກາໂລ ອະຍັງ ພະທັນຕາ ຂະນະນີ້ເປັນຍາມດີ ຄວນຟັງທຳແຫ່ງພະມຸນີໂດຍຄວນ ມຸກະ ນີ້ນະ ຫຼັງຈາກທີ່ແຫ່ມາສະຖິດຢູ່ທີ່ວັດໃໝ່ເນາະ ເພິ່ນກໍຈະມາທຳພິທີສາສະໜາເນາະ ແຕ່ວ່າຕອນນີ້ກໍແລ້ວແລ້ວເນາະ ຈະເລີ່ມຫົດສົງແລ້ວຕອນນີ້ເນາະ ກໍຈະມີນາງສັງຂານທັງເຈັດເນາະ ແຕ່ວ່າມື້ນີ້ ເຊິ່ງຕອນນີ້ຈະໄດ້ເຂົ້າໄປ ເພິ່ນກໍມາຫົດສົງນຳພະບາງເຊັ່ນດຽວກັນ ດ້ານໃນພະລາຊະມານ ງາມເລີຍເນາະ ນາງສັງຂານປີນີ້ກໍ ຈະເລີນພອນເດີ ການນຳພາກລັດ ພຸດທະສາສະນິກະຊົນເນາະ ຕອນນີ້ ເພິ່ນກໍຈະໃຫ້ຫົດສົງເນາະ ຢູ່ທີ່ວັດໃໝ່ນີ້ເປັນເວລາ 3 ມື້ເນາະ 3 ມື້ ເພິ່ນນັ້ນໂຍມເຮົາກໍ ຕັ້ງແຕ່ເຊົ້າຮອດແລງເນາະ ສາມາດມາຫົດສົງໄດ້ເນາະ ບູຊາທີ່ໄວ້ກ່ອນກໍໄດ້ເນາະ ເພາະວ່າພາຍຫຼັງທີ່ປະກອບພິທີທາງສາສະໜາຢູ່ທາງດ້ານໃນພະລາຊະມານແລ້ວ ກໍຊິໄດ້ໃຫ້ຜູ້ຍັງເຫຼືອໄດ້ຫົດສົງກ່ອນ ລວມທັງພະເຖລະທັງເກົ້າອົງ ແລ້ວກໍການນຳພາກລັດ ບໍດີມ ມາກະເສດຖີຮັກສ້າງຖວາຍ ວັນໜຶ່ງ ພະເຈົ້າປະເສນທິໂກສົນບໍລົມກະສັດໄດ້ສະເດັດເຂົ້າໄປເຝົ້າພະພຸດທະເຈົ້າຈົນເຖິງທີ່ປະທັບ ອະພິວາດພະຜູ້ມີພະພາກເຈົ້າ ແລ້ວປະທັບມານັ່ງໃນທີ່ສົມຄວນຂ້າງໜຶ່ງ. ຈາກນັ້ນໄດ້ທູນຖາມພະຜູ້ມີພະພາກເຈົ້າວ່າ ພັນເຕ ພະຄະວາ ພະສຸລິຍະເທບພະບຸດສະເດັດຢູ່ໃນວິມານຜາສາດເທົ່າໃດວັນຂະນ້ອຍ? ບາງທີກໍເກີດໄຟໄໝ້ບ້ານໄໝ້ເມືອງກໍມີ, ບາງທີຂ້າລາຊະການຊັ້ນຜູ້ໃຫຍ່ຄິດຄົດທໍລະຍົດຕໍ່ອົງພະມະຫາກະສັດ ຫຼື ອົງພະປະມຸກຂອງປະເທດກໍມີ. ຊັ້ນກໍຕັດຕອບວ່າ ຂໍຖວາຍພະພອນ ໃນເວລາທີ່ພະສຸລິຍະເທບພະບຸດນັ້ນ ໜີຍ້າຍເຂົ້າສູ່ເມກະລາສີ ໃນເດືອນ 5 ມະນຸດທັງຫຼາຍກໍຍ່ອມມີອັນເປັນໄປດັ່ງມາບໍພິດໄດ້ຕັດບັນລະຍາຍມາແລ້ວນັ້ນ. ຖ້າພະສຸລິຍະເທບພະບຸດນອນໄປໃນ ສະນັ້ນ ຕອນນີ້ກໍຖືວ່າໄດ້ອັນເຊີນລົງມາປະດິດສະຖານ ເພື່ອໃຫ້ພຸດທະສາສະນິກະຊົນທັງຫຼາຍໄດ້